ເມື່ອຝົນຕົກລົງມາ ອາຊີບຊາວໄຮ່ຊາວນາເຮົາທຸກຄົນ ມື້ນີ້ກໍໄດ້ໂອກາດໄດ້ອອກມາຫຼົກກ້າ ເພາະວ່າຝົນຕົກລົງມາແລ້ວມີນ້ຳ ພໍຊິໄດ້ດຳຫັ້ນນະ ກໍເລີຍອອກມາຫຼົກກ້າ. ກ້າກໍຍັງບໍ່ທັນຍາວດອກເນາະ ເພາະວ່າຫາກະຫວ່ານໄປປະມານ 20 ປາຍມື້ນີ້ແຫຼະ ແຕ່ວ່າອັນດູດນ້ຳດຳຫັ້ນນະ ມັນກໍເລີຍວ່າຢາກເປັນກະດັນແດ່ ເພາະວ່າຫຼັງຈາກທີ່ເຮົາຫວ່ານກ້າໄປແລ້ວ ພັດຝົນບໍ່ຕົກ ກ້າກໍເລີຍກະດັນ ກໍເລີຍບໍ່ໄດ້ອັນນັ້ນ ຫວ່ານປຸຍແລ້ວ ພັດນ້ຳແຫ້ງຫັ້ນນະທຸກຄົນ ກ້າກໍເລີຍບໍ່ຍາວ ກໍເລີຍໄດ້ສ່ຳນີ້. ເພື່ອມາຕົກອີກທີກໍພີ້ນະ ຈົນອັນນັ້ນແຫຼະ ຝົນຈັ່ງໄດ້ຕົກອີກເທື່ອໜຶ່ງ. ກໍມາຫຼົກກ້າມື້ນີ້ນະ ດຽວໃຫ້ເບິ່ງບັນຍາກາດການຫຼົກກ້າຂອງຂ້ອຍເນາະ ກໍຊິປະມານນີ້ທຸກຄົນ. ກ້າກໍຜືດໆ ເພາະວ່າຂ້ອຍຫັ້ນຕອນຫວ່ານຫັ້ນນະທຸກຄົນ ຕອນຫວ່ານນັ້ນ ບໍ່ ແຕ່ວ່າໄຖແລ້ວໆຫັ້ນນະ ໄຖແລ້ວໆ ປະມານ 30 ນາທີນີ້ແຫຼະ ມັນພັດຄ່ຳແລ້ວ ຂ້ອຍຫັ້ນຟ້າວເມືອບ້ານນະ ກໍເລີຍວ່າຫວ່ານເລີຍ ແລະ ບາດນີ້ຫັ້ນເມັດເຂົ້າຫັ້ນເນາະ ສຳລັບຄົນທີ່ເຄີຍຫວ່ານກ້າຈະຮູ້ເນາະ ເພາະວ່າເຮົາຫວ່ານໄວແລ້ວເມັດເຂົ້າມັນຈະລົງເລິກຫັ້ນນະ ມັນລົງເລິກແລ້ວບາດນີ້ເຮັດໃຫ້ເຮົາຫັ້ນຫຼົກຍາກ ຜືດໆໃດ໋ ດຶງນະກໍໄດ້ ໃຫ້ເພິ່ນມາຫຼົກໃຫ້ກະມັດໜຶ່ງ 2000 ກີບທຸກຄົນ ບໍ່ຮູ້ວ່າບ້ານທຸກຄົນຫາມັດເທົ່າໃດແລ້ວເນາະ ແຕ່ວ່າບ້ານຂ້ອຍຫັ້ນຍັງມັດ 2000 ຢູ່. ສຳລັບຄ່າຈ້າງດຳນາແມ່ນວັນໜຶ່ງ 200,000 ຊ່ວງນີ້ໄດ໋ທຸກຄົນ ຖ້າວ່າເປັນຊ່ວງທີ່ແບບວ່າຫຼາຍໆຄົນດຳ ມັນກໍຊິແພງກວ່ານີ້ນະ ອັນນີ້ເພາະວ່າອັນນີ້ຫາກະເລີ່ມດຳ ຫາກະເລີ່ມດຳເລີຍ ລາຄາມັນຍັງສ່ຳນີ້ຢູ່. ເດ ຫາກະໄດ້ມັດໜຶ່ງ ຂ້ອຍກໍມາສາຍແດ່ແຫຼະ ມາປະມານ 10 ໂມງແລ້ວແຫຼະ ເພາະວ່າຕອນເຊົ້າຫັ້ນຖືໂອກາດໄປຫວ່ານປຸຍ ຫວ່ານປຸຍໂຕວ່ານາຫວ່ານຫັ້ນນະທຸກຄົນ ທີ່ວ່າຂ້ອຍຖ່າຍໃຫ້ທຸກຄົນເບິ່ງຕອນທີ່ວ່າຂ້ອຍຫວ່ານຫັ້ນນະ. ມື້ເຊົ້ານີ້ກໍເລີຍເອົາປຸຍໄປຫວ່ານ ຫຼັງຈາກຫວ່ານແລ້ວກໍກັບມາເຮືອນ ຈັ່ງໄດ້ກັບໄປອີກ ຈັ່ງໄດ້ລົງໄປຫຼົກກ້າຫັ້ນນະທຸກຄົນ. ນີ້ແຫຼະເນາະ ວິຖີຊີວິດບ້ານເຮົາຫັ້ນນະທຸກຄົນ ເຮັດໄຮ່ເຮັດນາ ຄັນບໍ່ເຮັດກໍບໍ່ໄດ້ກິນເນາະ ກໍຈຳເປັນຕ້ອງໄດ້ເຮັດໄຮ່ເຮັດນາ. ນີ້ແມ່ນນ້ອງສາວ ເພິ່ນມາຫຼົກນຳທຸກຄົນ ເພິ່ນມາຫຼົກຮັບຈ້າງຫັ້ນນະ ມັດໜຶ່ງ 2000 ກີບ ພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ລູກໃຫ້ເຕົ້າ. ການຫຼົກກໍຊິແບບນີ້ເດີທຸກຄົນ ຊິແບບຍ່າງໃສ່ແບບນີ້ເລີຍ. ຂ້ອຍວ່າຂ້ອຍຫວ່ານຖີ່ຢູ່ເນາະ ແຕ່ວ່າພໍວ່າມັນເກີດຂຶ້ນມາແລ້ວພັດເປັນສີຫ່າງໆຫັ້ນນະ ບໍ່ຖີ່ ແລ້ວກໍຫຼົກຍາກແຮງ. ນີ້ແຫຼະເພິ່ນວ່າເນາະ ຊາວໄຮ່ຊາວນາ ຫຼັງສູ່ຟ້າໜ້າສູ່ດິນ ບໍ່ເຮັດກໍບໍ່ມີກິນທຸກຄົນເອີຍ. ທຸກຍາກລຳບາກ ເປັນຊາວໄຮ່ຊາວນານີ້ທຸກເດີ ເຮັດນານີ້ທຸກກໍທຸກແທ້ໆ ແດດບໍ່ໄດ້ຢູ່ເດີ ຝົນຕົກຮຳກໍໄດ້ນັ້ນ ຝົນຕົກຮຳກໍໄດ້ຫຼົກກ້າຫຼົກບຸ້ງ ສູ້ກັບຟ້າກັບດິນ. ທຸກກວ່າໝູ່ແມ່ນການເຮັດໄຮ່ເຮັດນາ ປານນັ້ນລາຄາເຂົ້າຍັງຖືກ ຖືກ ລາຄາເຂົ້າບໍ່ສົມເຮັດທຸກເຮັດຍາກ. ທັງຫຼົກກ້າ ທັງເວົ້າຂວັນຄົນໄປນຳ. ແຕ່ວ່າຫາກຫວ່ານໄດ້ເຄິ່ງໜຶ່ງແລ້ວແຫຼະທຸກຄົນ ເພາະວ່າເຮັດນາຫວ່ານເຄິ່ງໜຶ່ງເນາະ ແລ້ວກໍດຳເອົາເຄິ່ງໜຶ່ງ. ຫຼັງຈາກຫຼົກແລ້ວໆ ກໍໄດ້ກ້າປະມານ 100 200 ນີ້ແຫຼະທຸກຄົນ. ຕອນຄ່ຳມາກໍຊິປະມານນີ້ແຫຼະ. ນີ້ແມ່ນບັນຍາກາດຕອນຄ່ຳເນາະ ຫັ້ນເດ. ບາງຄົນກໍນັ່ງ ເພາະວ່າມັນເມື່ອຍ ນັ່ງເຊົາເມື່ອຍໄປນຳ. ເອົາບັນຍາກາດທົ່ງໄຮ່ທົ່ງນາບ້ານເຮົາມາໃຫ້ເບິ່ງເນາະ ຢ້ານວ່າຄົນທີ່ວ່າໄປທຳງອກທຳງານຢູ່ຕ່າງປະຖອກປະເທດ ແລະເຫັນບ້ານເຮົາ ຄິດຮອດບ້ານເຮົາທຸກຄົນ. ຢູ່ໃສກໍບໍ່ມີຄວາມສຸກສ່ຳຢູ່ບ້ານເຮົາທຸກຄົນເອີຍ. ຢູ່ບ້ານເຮົາໂຄດມີຄວາມສຸກແລ້ວ ຢາກຫຍັງກໍໄດ້ກິນ ຢາກເຮັດຫຍັງກໍເຮັດ ຢາກນອນຕື່ນສວາຍສ່ຳໃດກໍບໍ່ມີໃຜຮ້າຍໃຜວ່າ. ບັນຍາກາດກໍຊິປະມານນີ້ ຄ່ອຍຄ່ຳລົງແລງມາແລ້ວ ອາກາດກໍຊິເຢັນສະບາຍ.